ຈັ່ງໃດກໍຂໍກາບສະບາຍດີທ່ານຜູ້ຊົມ ມາພົບກັບ LM Racing Channel ເຊັ່ນເຄີຍເນາະ. ຄລິບທີ່ແລ້ວທີ່ໄດ້ໄປຊື້ເຄື່ອງແຕ່ງລົດເນາະ ມັນຈະມີສາມຢ່າງ ມີປອກ ມີແປແຕ່ງ ແລ້ວກໍແນວຈັບໂທລະສັບໃສ່ເຂົາລົດ. ເຊິ່ງວ່າແນວຈັບໂທລະສັບໃສ່ເຂົາລົດມີບັນຫາເນາະ ໂຕລັອກມັນບໍ່ຢູ່. ຫຼືວ່າເຮົາໃສ່ເອງບໍ່ເປັນບໍ່ ຫຼືວ່າຈັ່ງໃດເນາະ ຊິເອົາໄປໃຫ້ແມັກເບິ່ງໃຫ້ເນາະ ວ່າເປັນຈັ່ງໃດ ຫຼືວ່າເຮົາໃສ່ບໍ່ຖືກວິທີເນາະ ໃຫ້ແມັກໃສ່ໃຫ້ເລີຍ. ຖ້າໃສ່ບໍ່ໄດ້ ຫຼືວ່າມັນເປັນນຳສິນຄ້າ ກໍແມັກກໍຊິປ່ຽນອັນໃໝ່ໃຫ້ເນາະ. ເປັນຈັ່ງໃດກໍລອງໄປຮັບຊົມເບິ່ງຕອນຮອດຮ້ານເນາະ ວ່າມັນຈະເປັນເພາະເຮົາເອງທີ່ໃສ່ບໍ່ເປັນເນາະ ຫຼືວ່າເປັນນຳສິນຄ້າຫຼາຍ. ຄັນເປັນນຳສິນຄ້າແມັກກໍຈະຮັບປະກັນເນາະ ຄັນມັນເປັນນຳສິນຄ້າແມັກກໍຈະປ່ຽນອັນໃໝ່ໃຫ້ເນາະ. ໃນກໍລະນີທີ່ເຮົາບໍ່ໄດ້ເຮັດຫຍັງມັນເນາະ ແບບວ່າມັນໃຊ້ບໍ່ໄດ້ເອງເນາະ ແບບວ່າມັນໃຊ້ເອງ. ແຕ່ຖ້າລູກຄ້າທ່ານອື່ນທີ່ເອົາໄປແລ້ວໄປເຮັດມາຫັ້ນມານີ້ແລ້ວມັນເພເອງ ອັນນີ້ກໍແມັກກໍຊິບໍ່ປ່ຽນໃຫ້ເນາະ. A few moments later. Okay. ມາເນາະ ຫຼັງຈາກທີ່ອອກມາໄປຮ້ານແມັກມາທີ່ເນາະ ສະຫຼຸບວ່າເຮົາໃສ່ເອງບໍ່ເປັນເອງ. ມັນຈະ ບ່ອນໃສ່ມັນຈະມີລັອກ ມັນຕ້ອງໄດ້ຍູ້ແຮງໜ້ອຍໜຶ່ງເນາະ ອຸປະກອນເຮົາໃສ່ເນາະ ຊື້ມາມື້ວານນີ້ເນາະ ໃສ່ແບບບໍ່ກ້າຍູ້ແຮງ ຢ້ານມັນແຕກ ຢ້ານມັນຫັກ ຢ້ານມັນເສຍຫາຍ ແຕ່ເອົາໄປໃຫ້ແມັກໃສ່ ແມັກກະງົມຢູ່ໜ້ອຍໜຶ່ງ ແລ້ວກະແມັກເຫັນມັນມີລັອກ ແມັກກະຍູ້ແຕກໄປເລີຍ ແລ້ວກະຢູ່ເລີຍເນາະ ບໍ່ດຸດ ບໍ່ໄດ້ຫຍັງ. ສະຫຼຸບງ່າຍໆວ່າ ເຮົາໂງ່ເອງ ເຮົາໃສ່ບໍ່ເປັນ. Nope. ນີ້ເປັນສະແລັບ ຊຸດງາມ ໂອ້ໂຫ ມັນຊິເລິກແທ້ ທັງຫົວທັງລົດເຂົ້າກັນເປະເລີຍ. ປາ ບເລີຍ ຕຳປາກເຮົາ. ກິນຊາ ກິນຊາ ຖ້າເບິ່ງ ຖ້າເບິ່ງ ຈົບຄລິບຂອງເບິ່ງເລີຍທ່ານີ້. ເປັນຈັ່ງໃດເນາະ ຖ້າມັກຄລິບນີ້ ຫຼືວ່າບໍ່ມັກຈັ່ງໃດລະ ຄອມເມັນໃຫ້ເນາະ ກົດໄລ ກົດໄລກົດແຊໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ແລະ ຢ່າລືມກົດຕິດຕາມ ແລະ ກົດປຸ່ມກະດິ່ງເນາະ ເພື່ອຈະບໍ່ພາດຄລິບໃໝ່ໆຕໍ່ໄປໃນພາຍພາກໜ້າເນາະ. ແລະ ຂໍຝາກຮ້ານ 46 DJ Racing ເນາະ ຮ້ານໝູ່ຂອງຂ້ອຍເນາະ ຊື່ຮ້ານນີ້ຢູ່ດົງນາໂຊກເນາະ. ດຽວຈະຖິ້ມລິງຕິດຕໍ່ທາງເຟສບຸກໃຫ້ຢູ່